ຈົ້າ ສະບາຍດີ. ມື້ນີ້ພວກເຮົາຊິມາແນະນຳວິທີການໃຊ້ງານຈັກເຈາະກະດຸມ ຍີ່ຫໍ້ແຈັກລຸ້ນ 781D ເຊິ່ງເປັນຈັກມໍເຕີນ້ອຍ ຫຼື ມໍເຕີໄດເລັກ. ແລ້ວເຮົາມາລອງເບິ່ງຟັງຊັນຂອງມັນເລີຍ. ເຊິ່ງຈັກໂຕນີ້ມັນສາມາດປັບຄວາມໄວໄດ້ນະ. ກົດ F ບາດໜຶ່ງ ມັນຂຶ້ນຢູ່ວ່າ P03 P03 ນີ້ຄວາມຖີ່ຂອງເຂັມເນາະ. ຕົວຢ່າງຄື ຖ້າເປັນ P02 ນີ້ມັນເປັນຄວາມໄວຢູ່ 180 ຮອບຕໍ່ນາທີ, ແລ້ວກໍ P01 ນີ້ຈະເປັນຄວາມໄວອີກເນາະ, ຄວາມໄວນອກ ຄວາມໄວໃນເນາະ, ໂຕນີ້ມັນເຊບໄວ້ເນາະ. ຖ້າວ່າເຮົາເອົາຄວາມໄວຢູ່ 110 ຮອບຕໍ່ນາທີນີ້ ເຮົາມາກົດ ແລ້ວກໍກົດ F ອີກບາດໜຶ່ງເນາະ, ເພາະວ່າມັນເຊບໄວ້ເນາະ. ແລ້ວເຮົາມາລອງຫຍິບເບິ່ງເນາະ, ເຮົາມາຫຍິບເບິ່ງເລີຍເນາະ ມັນຊິເປັນຈັ່ງໃດ. ເວລາຫຍິບອອກມາແລ້ວ ມັນຈະເປັນໜ້າຕາແບບນີ້ເນາະ. ຖືວ່າງາມເນາະ ຈັກເຈາະຮູດຸມລຸ້ນນີ້ເນາະ. ເຮົາມາລອງຫຍິບອີກບາດໜຶ່ງເນາະ, ຫຍິບຊິໜາໆໜ້ອຍໜຶ່ງເນາະ. ຫຍິບໜາສາມຊັ້ນສີ່ຊັ້ນກໍໄດ້ເນາະ. ເຮົາມາປັບໄວເບິ່ງເນາະ, ຫຍິບໄວເບິ່ງ. ຖືວ່າໂຕນີ້ໃຊ້ງານງ່າຍ ໃຊ້ງານສະດວກເນາະ, ຫຍິບອອກມາກໍງາມຄືເກົ່າເນາະ. ລູກຄ້າທ່ານໃດສົນໃຈຈັກລຸ້ນນີ້ ສາມາດຕິດຕໍ່ໄດ້ທາງບໍລິສັດອິນໄທຂອງພວກເຮົາເນາະ.